ຄົນລະເຄິ່ງເດ້ ໂອ້ຍ ມັນໜັກໄດ໋ແບບນີ້ນະ. ຮະ? ບໍ່ຟັງຄວາມ ເອີ ມັນບໍ່ໄດ້ຊ່ວງມັນເນາະ. ໂອ້ຍ ຍັງບໍ່ໄດ້ຊ່ວງ. ເດ້ ເພິ່ນເດ້ເປັນຄົນປະເອງນີ້ນະ. ບໍ່ ຕົວເອງບໍ່ໃຫ້ມັນນ້ຳໜັກນຳໜ້າພີ່ເນາະ ຕົວເອງສູ້ເອົາເບິດເລີຍ. ໜຶ່ງ ສອງ ໜຶ່ງ ສອງ ສາມ. ຂ້ອຍວ່າຢູ່ ມັນລົງໄປຖືກນ້ຳ. ເອີ ມັນຈະມາຄືເຂົາ. ເອີ ໂອ້ ປາກຈະບ້ຽວ ມັນບໍ່ມີໃຜມາເອົາໄດ້ເລີຍ ປາກຈະບ້ຽວ ມັນຫຼຸດເລີຍນີ້ນະ. ແທ້ມືນີ້ຍັງບໍ່ໄດ້ຈູດ ປະມານນີ້ແຫຼະ ມັນໂດດ. ງານນີ້ມອບໃຫ້ບ່າວຄຳເດີ. ເອີ ມັນຄືມີອັນວ່າສາຍຫຍັງເອີຍ ອັນນັ້ນບໍ່? ຂີ້ຝຸ່ນນັ້ນບໍ່? ຂີ້ຝຸ່ນ ມັນບໍ່ໄດ້ມີຟິວບໍ່ຕົວນີ້ບໍ່? ບໍ່ ມັນມີລາງມັນຕ່າງຫາກບໍ່? ມັນບໍ່ມີ ເສັ້ນໄປເຖິງແລ້ວຄັບ. ເຮົາຊິຂຶ້ນຕົງໆ ເອີ ແລ້ວກໍຫັນປອກເຂົ້າໂລດ. ພຸ້ນເຂົ້າຂ້າງນັ້ນກ່ອນ. ຫຼືວ່າບໍ່ຖືກ ມັນຍາວກວ່າ. ເຖິກ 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 ສ່ຳກັນແຫຼະເນາະລູກ. ເຖິກ ເຖິກ ເອີ ອຽງຂຶ້ນ ບໍ່ ບໍ່ ເອີ ນັ້ນແຫຼະ ເວົ້າລະສຽງຄົນປັບໆ ເວົ້າຢູ່. ມັນຕ້ອງເອົາຕົວນີ້ລົງດຸ່ມຄຳເອີຍ. ນີ້ໆໆ ໄດ້ແລ້ວ ໂອເຄ ໄດ້ແລ້ວ ໄດ້ ໂອເຄ ເປີດໄວ້ແມ່ ໄດ້ແລ້ວບັດນີ້ ປຸງແລ້ວບັດນີ້. ຂຶ້ນລົງ. ໂອ້ຍ ໂອເຄ ຕຽມບັດນີ້. ເອີ ໂອ້ ປັບບັກສິບ. ນັ້ນແຫຼະ ເວົ້າລະສຽງຄົນປັບໆ ເວົ້າລະສຽງຄົນປັບໆຕິ. ເອົາລົງດີແລ້ວ ແລ້ວຂ້ອຍຈັ່ງ ອັນນີ້ກໍຂາດຄືກັນ. ເອີ ຕ້ອງຫ່ວງນະ ຂ້ອຍ ເອີ ຢ່າວ່າຂຶ້ນນະ ເປັນເນາະ. ເອົາແລ້ວຄັບ ບໍ່ເຄີຍໄດ້ຍິນເທື່ອນີ້ ບໍ່ເຄີຍໄດ້ຍິນເທື່ອນີ້. ເອົາລົງແລ້ວ ເອີ ຂະໜາດ ເອົາລົງແລ້ວ. ໂອ້ຍ ເຮົາປິດສະວິດມັນກໍແລ້ວແຫຼະ. ໂອ້ຍ ເນາະ ໂອ້ ຢ້ານເກີນໄປແລ້ວວ່າເນາະ ສະວິດໄຟກໍປິດແຫຼະ. ອັນນັ້ນລູກ ເອົາລົງແນ່ ນັ້ນໆ ອອກແນ່ ນັ້ນນະ. ໂອ້ ພຸ້ນນະ ແມ່ນໃຫຍ່ ແມ່ນໃຫຍ່ ແມ່ນ ເອົາລົງໄປແລ້ວເດ້. ບໍ່ ເອົາໃສ່ ເອົາໄຟໃສ່ກ່ອນ. ເອົາແກ້ວກ່ອນ. ເຄີຍແລ້ວ ເອົາປິດອອກໂລດນະ. ມືນະຍັງບໍ່ທັນໄດ້ຄຸມຢູ່ນະ ມືມັນດູດນະ ป๊າດ. ໂອ້ຍ ຂ້ອຍແຮງເຄີຍ ມື້ນີ້ຄົງຄິດຂອງຂ້ອຍເດີ ປາກຈົນບ້ຽວ. ຕົ້ມນ້ຳຊົງກາເຟ ຢາກຮູ້ວ່າມັນເດືອດແລ້ວບໍ່ ເອົາມືໄປຈຸ່ມເບິ່ງ ມັນດູດຂ້ອຍ ປໍ ເກືອບໄດ້ຍິນແຕ່ຊື່ຕັ້ງແຕ່ຕອນນັ້ນ. ບໍ່ ຂ້ອຍຢູ່ພາບໝູ່ນະ ໃຫ້ກ່ອນ ໃຫ້ ຍັງ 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 ຫຼາຍປາກ ຫຼາຍປາກນີ້. ເປີດ ເປີດ ເປີດໃຫ້ເບິດ. ເອີ ເອີຍ ເສຍຊື່ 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 ເສຍຊື່ເຂົາບໍ່? ເອີ ລົງມາ ປິດບາດນີ້ ລົງມາໃຫ້ບາດ 5 ແມັດໄດ້ໄໝເດີ? ໂດຍ ສາຍໄຟ ເອີ ເຂົາເວົ້າວ່າ 10 ແມັດ ເຂົາເວົ້ານັ້ນກໍຢ່າແຫຼະ. ດຽວເຮົາຊິເຜື່ອໄວ້ດີ. ໂອ້ຍ ເຜື່ອໄວ້ເດ້. ນີ້ພີ່ນ້ອງເອີຍເນາະ 15 ແມັດ ເຊືອກກໍ 15 ແມັດເດີ. ໂດຍ ເອີ 15 ແລ້ວເນາະ. ນີ້ສອງອັນນີ້ນະ. ຮະ ອັນນີ້ສະກອດ ທີ່ວ່າບ່ອນຫັ້ນແຫຼະ ສະກອດກັນນ້ຳເດີ ຕົວນີ້ເດີ ຢ່າງດີເດີ. ມື້ນັ້ນຫັ້ນຕອນລ້ຽງປາອອກຫັ້ນເດ້ ເອີ ເຫັດປວກກໍສະຫຼາຍໄປໝົດ ເທໃນເຮືອນນະ. ສາມ ສີ່ ແຕ່ແມ່ບໍ່ຈັກ ກໍລ້ຽງໄປ ຫົກ ເຈັດ ແປດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຊັ້ນແຫຼະ ພັນເຫັນຕ້ອງມາເນາະ ລູກກໍໄດ້ ແປດ 10 ປາຍມື້ແລ້ວແມ່ພັນເຫັນລູກຫັ້ນ. 8 ແສນ ເປັນຈັ່ງໃດເດ້ 8 ແສນ ເຈັດ 50 60 60 65 66 67 867,000. ອັນນີ້ເງິນຍັງເຫຼືອຢູ່ເດີແມ່ເດີ. ໂດຍ 867,000 ກີບ ພີ່ນ້ອງເອີຍເນາະ. ອັນນີ້ກະເປັນທາງແມ່ແກ້ວ ພໍ່ສຸກສະຫວັນເດີ. ກະບໍ່ວິດເພິ່ນຄືເກົ່າເນາະລູກເນາະ ແມ່ກະເຮັດໄດ້ຈັ່ງຊີ້ແຫຼະ. ຫຼາຍ ມັນຫຼາຍຈ່າຍ. ເອີ ເອີ ຫຍັງ ສະບາຍດີ ສະບາຍດີລູກ ສະບາຍດີ. ເວົ້າຫຍັງດຽວນີ້ ຮະ? ໂອ້ຍ ກໍແມ່ຄິດວ່າເຮັດທານກໍບໍ່ຫຼວງບໍ່ຫຼາຍລູກເອີຍ ໄດ້ຂາຍແລ້ວແປດຊອບມື້ວານນີ້. ເອີ ເປັນລາຍຈ່າຍເປັນຫຼາຍ ແມ່ວ່າແນວນີ້. ແມ່ຄິດນີ້ກໍ ລາຍຈ່າຍຫຍັງຄືຫຼາຍແທ້? ໂອ້ຍ ຫຼາຍແລ້ວ. ເບິ່ງໃສ່ໄມກ່ອນເອົາ ຫຼາຍແທ້ລາຍຈ່າຍ. ເອີ ຫຼາຍແລ້ວ ບໍ່ຫຼາຍຈັ່ງໃດເນາະ. ຮະ? ແລ້ວແມ່ວ່າຢາກໄປຫຼັກ 10 ຄືເກົ່າແລ້ວປະ ແມ່ຄິດອັນນັ້ນ ຢາກຄົນຫຼໍ່ໄປພຸ້ນເດ້ດຽວນີ້ນະ. ເອີ ຊິໄປຫຼັກ 10 ບໍ່ບາດນີ້? ຊິໄປຫຼັກ 10 ຫັ້ນແຫຼະ. ເອີ ເປັນໄດຄືຊິໄປຫຼັກ 10 ບາດນີ້? ບໍ່ ກໍມາຄືເກົ່າ ແບບວ່າທ່ຽວ ແບບວ່າທ່ຽວໄປທ່ຽວມາຫັ້ນນະ. ສະບາຍດີເບິດສູ່ຄູ່ສູ່ຄົນ. ບັດເວລາຈູດ ບັດແມ່ຊິນອນພຸ້ນ. ເອີ ມັນຈະໄດ້ຫຼາຍ ມັນມີແນວເຮັດແຕ່ບໍ່? ບໍ່ແລ້ວ ໄມ້ມັນກໍບໍ່ໄດ້ມີແບບນີ້ຫັ້ນ. ອັນນັ້ນໄປ ແມ່ໄປຂໍອັນໄມ້ບົກຂອງເພິ່ນຫັ້ນນະ ທີ່ເພິ່ນເອົາລົງເປັນລຳຫັ້ນເດ້. ເອີ ສ່ຳແຂນ ແລ້ວກໍ ໂອ້ຍ ບໍ່ຢາກເວົ້ານະ. ເອີ ສ່ຳດຳຊວນໄປຊັ້ນແຫຼະ ໄປ ເຫັນໄດ້ສ່ຳເຂົ້າລົດແບບນີ້ ມັນຊິໄດ້ຫຼາຍນະ ສ່ຳນີ້ ນີ້ໆໆໆ. ໂອ້ຍ ໃຫຍ່ ໃຫຍ່ເພິ່ນກໍເອົາເອງຫັ້ນແຫຼະ ໃຫຍ່ເພິ່ນຊື້ເດ້. ປົກໄວ້ຄັກດີດອກເນາະ. ເອີ ປົກໄວ້ແລ້ວ. ເອີ ມັນໜາວເດ້. ເບິ່ງເອົາ ບໍ່ເບິ່ງແດ່ ເດັກນ້ອຍຈັບ ຍັງຄືເກົ່າຢູ່ບໍ່? ລັອກຄໍໄວ້ອີກເນາະ. ລັອກແລ້ວ ມື້ແລງກໍໂຊນຳ. ເອີ ລູກຊາຍບໍ່ໄດ້ຕ້ອງເລີຍ ເນາະ. ບໍ່ ບໍ່ໄດ້ເດ້ ຕ້ອງໄປແລ້ວ ເຫັນແລ້ວບໍ່ແມ່ ເມື່ອຍຕອນນັ້ນເດ້ ອັນເປັນລົມພຸ້ນ ໄປນຳທົ່ວໝົດນອກຜື ອາທິດໜຶ່ງເອົາໄປລູກເອີຍ. ເອີ ແມ່ຫຼາບແລ້ວ. ເອີ ຫຼາບແລ້ວ. ນຳ ອອກອັນນີ້ເດ້ ອອກລົດແມ່ນີ້ແຫຼະ. ຮະ? ອອກນີ້ຈັກຄືນ ອອກນີ້ບໍ່? ໂອ້ ນີ້ ອອກອັນນີ້ເດ້ ເຂົາວ່າ 2986 ຕິ. ແມ່ນ ໂຕເນາະ ຄັກໆໆ ພີ່ນ້ອງເອີຍ. ຈັ່ງວ່າ ໂອ້ຍ ຂີ່ລົດເພິ່ນໄດ້ ຂີ່ລົດແມ່ເອງເດ້ ມາຕະຫຼາດ ແລະ ທາງນີ້ເພິ່ນແວບຫັ້ນເດ້ ແຕ່ຊື້ມາບໍ່ເຄີຍແວບຈັກເທື່ອ ບໍ່ເຄີຍເປັນອີຫຍັງຈັກເທື່ອ. ແມ່ນ ແລະ ໄດ້ແບບນີ້ ແບບນີ້ແຫຼະ ແມ່ຂີ່ຫັ້ນນະ. ກໍອົດທົນຈົນຮອດພີ້ໄດ໋ ຮອດເຮືອນ. ຄັກໆໆ ເນາະ. ຄັນລົດໂຕນີ້ແຫຼະ ຍັງໃໝ່ຍັງງາມຄືເກົ່າ. ເອີ ບໍ່ຍັງບາດນີ້ ຈັກຍັງວ່າ ຮັບໄປໂລດ. ເອົາໃຜ? ເອີ ສ່ຽວ ອີແບັງ. ຮະ? ອີເພັນ. ເອີ ສ່ຽວເພັນ. ເອີ ສ່ຽວເພັນຢູ່ພຸ້ນມັນ. ເອີ ໄປເຈີຈັດໄດ້ ເຮົາ ຢູ່ໃສນີ້ນະ? ອີກ ຈັກແລ້ວ ຕະບິດວ່າຢູ່ຫຼັກ 10 ຈັກວ່າໄປເຮັດລ້າງຖ້ວຍແລ້ວບໍ່ຈັກ ດຽວນີ້ຫັ້ນນະ. ເອີ ຍັງໄປລ້າງຖ້ວຍລ້າງບ່ວງຢູ່. ຢູ່ໃນເມືອງຢູ່ ໄປອີ່ຫຼີລໍໄດ້ 5 ເດືອນແລ້ວເດ້ ບໍ່ເຫັນໜ້າເດ້ ລາວບໍ່ໄດ້ມາເລີຍ. ມີແຕ່ອີ່ປູປາແຫຼະຢູ່ໃນເຮືອນຊຸມື້ນີ້ນະ. ໄປກັບລູກນ້ອຍ. ໄປເທົ່າດຽວນີ້ ພະຍາແຫຼະ ໄປນີ້ແຫຼະ ຄືແມ່ນີ້ແຫຼະ ໄປ. ເອີ ກະດີ ແມ່ກໍຊິທ່ຽວມາຫັ້ນນະ ຊັ້ນແຫຼະ ໄປ. ແມ່ກໍຢູ່ບໍ່ໄດ້ຄືກັນແຫຼະ ມັນບໍ່ມີພື້ນ ຂ້ອຍຊິວ່າມັນບໍ່ຫຼາຍ. ລາຍຈ່າຍເປັນຫຼາຍແມ່ນບໍ່ ອັນນັ້ນອັນນັ້ນນີ້ເດ້. ໂອ້ຍ ບໍ່ຢາກເວົ້ານະ ລູກແມ່ບໍ່ຢາກເວົ້າ. ອັນນັ້ນລະຄິດຢູ່ຈຶ່ງວ່າ ຂາຍຖ່ານໝົດ ໝົດແລ້ວເດ້ຫັ້ນ ແປດສອບມີຫຍັງ. ເອີ ໝົດແລ້ວເງິນນັ້ນ ອັນເຮັດໄດ້ບໍ່ນີ້ ແລ້ວເພື່ອຊິຫາໃໝ່ອີກພໍແຮງອີກຫັ້ນນະ. ແຕ່ເກົ່າຍັງບໍ່ ຍັງຂີ້ໄລ່ກະຄືລູກເຫັນວ່າງຫັ້ນເນາະ. ເອີ 16 ເປົາບໍ່ 20 ເປົາບໍ່ເດ້. ບັດຢູ່ພຸ້ນບັດຊອບ 45 ເດ້ບັດນີ້ຫັ້ນ ບັດຢູ່ພີ້ບັດ 35 ເອົ້າ ມັນຕ່າງກັນຫັ້ນນະ. ເນາະ 10 ພັນເນາະ. 35 ຢູ່ພີ້ລູກເອີຍ ບັດຢູ່ພຸ້ນບັດ 45. ຄັນຢູ່ເອງໄປຮອດຕະຫຼາດຫຼັກ 8 ແຮງຄັກ ສອບລະ 50 ເດ້ 10 ສອບກໍ 500,000 ແລ້ວເດ້. ນະ ແນວນັ້ນນະລູກເອີຍ ແມ່ຄິດຫັ້ນນະ ໄດ້ 20 ແລ້ວກໍໄດ້ 10 ປາຍ ຍັງຂີ້ໄລ່ຫັ້ນນະ ກໍພໍແລ້ວເດ້ ພໍໃຊ້ຈ່າຍທາງນີ້ແລ້ວຫັ້ນນະ. ບັດຄ່າໄຟຄ່າຟືນມາ ເອີ ຈ່າຍຫັ້ນ ບັດຄ່າຫັ້ນຄ່ານີ້ອີກເດ້ ຫັ້ນເດ້. ເອີ ມັນເປັນເລື່ອງທຳມະດາ. ທຳມະດາເດ້ເນາະ ຄ່າ ທຳມະດາ ແຕ່ວ່າມັນບໍ່ໄດ້ແລ້ວ ເຮົາມັນບໍ່ໄດ້ລາຍໄດ້ຫຼາຍແດ່ເດ້. ເອີ ບັດຄ່າຢູ່ຄ່າກິນເດ້ ຕໍ່ມື້ ມັນກະເດ້ ຄືເວົ້າແຫຼະ ພີ່ນ້ອງເອີຍເນາະ ມັນກະ ທຳມະດາຢູ່ລູກເອີຍ ແມ່ນຢູ່ດອກ ແຕ່ວ່າເຮົາຕ້ອງຫາມັນຫຼາຍແດ່ຫັ້ນແຫຼະ. ເອີ ມັນກະເລື່ອງປົກກະຕິ ເຮົາຕ້ອງ ໂດຍ ຫາມາໃຊ້ມາຈ່າຍ ໂດຍ ນຳເຮືອນນຳຊານ. ມັນກະ ແລະ ລາຍກິນແມ່ນບໍ່ ເຮົາຫັ້ນເດ້ຊະ ມັນກະ ອັນນັ້ນກະຢາກ ອັນນີ້ກະຢາກແລ້ວ ບໍ່ຢາກເວົ້າ ເມື່ອຍເດ້. ບັດເຂົ້ານ້ຳເດ້ຊະ ຫັ້ນ ມັນຫຼາຍສິ່ງຫຼາຍຢ່າງ. ບໍ່ຢາກເວົ້ານະ. ອັນມື້ອື່ນວ່າ ປົກກະຕິແລ້ວ ຢູ່ໃສຄືກັນ. ມື້ອື່ນວ່າຊິໄປແຍ່ໄຂ່ມົດແດງຫັ້ນເດ້ ຊື້ອັນແປ້ງໄວ້ເດ້ຫະ. ເອີ ຊິໄປ ມາບໍ່ເຖິງມື້ຊ້ຳເນາະ. ມື້ອື່ນ ມາເຖິງມື້ ເອີ ວ່າຊິໄປມື້ອື່ນໄດ໋ ຂັບເຊົ້າເອົາເຂົ້າເອົານ້ຳໄປວ່າຊັ້ນ ຊິລົງທຶນໄວ້ລອງເບິ່ງຫັ້ນນະ. ເອີ ໝູ່ໄປຄືບໍ່ໄດ້ຢູ່ ວ່າເທື່ອລະແສນ ເທື່ອລະ 150,000 ຊີ້ນະ. ລອງເບິ່ງ ໂລລະ 200,000 ວ່າຊັ້ນ ໄຂ່ມົດແດງ. ອໍ ເອີ ຊິໄປ ຢູ່ນີ້ກໍເປັນຄົວເປັນຫຍັງເລີຍເນາະ ບໍ່ໄດ້ກະ ຄັກແລ້ວ ເໝາະແລ້ວຢູ່ນີ້ນະ. ເປັນຄົວເນາະ. ຄົວກິນເລີຍ ຢູ່ຄົວກິນຢູ່ນີ້ເລີຍ. ແມ່ນນີ້ແຫຼະລູກເອີຍ ບໍ່ຢາກເວົ້າແມ່. ຢາກ ອັນນັ້ນຈັ່ງວ່າ ອັນ ເອີຍ ເລື່ອງ ຈິດໄດ້ຢູ່ເຮືອນຢູ່ບໍ່? ບໍ່ ເອີ ບໍ່ໄດ້ ບໍ່ໄດ້ຢູ່ນະ. ລາວໄປວຽກຫຍັງຊັ້ນ? ຈັກແລ້ວ ບໍ່ຮູ້ແລ້ວ ຕອນແລງມາ. ເອີ ຕອນແລງ ມາ ມີແຕ່ລູກສາວເພິ່ນຢູ່ບໍ່? ມີແຕ່ລູກເພິ່ນຢູ່. ອໍ ນ້ອງລິງລິງບໍ່? ນ້ອງລິງລິງຫັ້ນແຫຼະ ຢູ່ໃນພຸ້ນແຫຼະ ຫຼືວ່າຢູ່ນອກບໍ່? ແມ່ເພິ່ນບໍ່ໄດ້ມາດອກ ມາແລງພຸ້ນ. ຫຼາຍທ່ານເພິ່ນກະບາງເທື່ອມາເພິ່ນກະອັບເດດຄອບຄົວເພິ່ນໃຫ້ເບິ່ງແດ່ວ່າຊັ້ນ ກະຢູ່ນີ້ຄືເກົ່າພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ໄປທາງໃດດອກ ເພິ່ນກະຢູ່ເຮືອນຢູ່ຊານນີ້ຄືເກົ່າຫັ້ນແຫຼະ. ຢູ່ ເອີ ຫາຢູ່ຫາກິນໄປ ແຕ່ລະມື້ ມາຫາກິນໄປ ແມ່ກະຢູ່ແບບນີ້ແຫຼະ ໄປໆມາໆກະຢ່າ ມາຄືເກົ່າ. ເອີ ຢ້ານນັ້ນເປັນແບບວ່າຫ້າພື້ນ ຫ້າພື້ນ ຫ້າມື້ ສົມມຸດຕອນເຊົ້າກະຂີ່ລົດໄປ ຕອນແລງຂີ່ລົດມາຫັ້ນ. ແລະເວລາຈູດ ສົມມຸດວ່າຖົມໄວ້ມື້ນີ້ ມື້ອື່ນຈູດກະໄດ້ນອນເດ້ມື້ອື່ນ. ເລີ່ມແຕ່ມື້ອື່ນນອນແລ້ວ ບໍ່ນອນມັນລຸເດ້ ຍາມມື້ຄືນຫັ້ນນະ. ຄືຢູ່ຫັ້ນມັນຄືບໍ່ວ່າຈັກເທື່ອ. ມັນກໍໄປເອົາທາງອື່ນນັ້ນແລ້ວ ກໍພໍໄດ້ຢູ່ ອີຫຼ້າວ່າບໍ່ໄດ້ຫຼາຍແລ້ວດຽວນີ້ຫັ້ນ. ເອີ ມັນຄືເກົ່າແລ້ວສ່ຽວວ່າຊັ້ນ. ໝາມັນເຫົ່າຫຍັງ? ອອກໄປນອກກັນ ອອກໄປນອກໄປ. ໂອ້ຍ ໂອ້ຍ ເຫັນແລ້ວບໍ່ຕາ. ເອີ ຢ່າໄປຢູ່ດຽວນີ້ ຢູ່ພີ້ໄປດີກວ່າ ໄປໆໆ. ເອີ ຢູ່ພີ້ລູກ. ໂອ້ຍ ບຸ້ມມາແລ້ວອັນນີ້ເນາະ. ບໍ່ໄດ້ຫ່ວງຫົວກັນດີເລີຍເນາະ. ເກືອບແລ້ວບໍ່? ບຸ້ມມາແລ້ວອັນນີ້. ອາ ຊິໄປໃສນັ້ນນະ? ເອົ້າ ໜີໝົດແລ້ວນີ້ ໄປໝົດແລ້ວ ໄປໝົດແລ້ວ. ໃສລະ? ໄປໃສ? ໄປໃສ? ບໍ່ໄດ້ໄປແລ້ວ. ໄປນະ ໄປນຳແມ່ຫັ້ນແຫຼະ. ພໍ່ເພິ່ນບໍ່? ພໍ່ເພິ່ນບໍ່? ບໍ່ ນ້ອງນາງຈິດ ນ້ອງຊາຍ. ນ້ອງຊາຍບໍ່ນະ? ໂດຍ. ນ້ອງນະ ນ້ອງສອງຄົນພຸ້ນ ສາມຄົນໄປເຮັດວຽກບ່ອນອື່ນ. ມີຫຼາຍຄົນເຂົານັ້ນ ເອື້ອຍນ້ອງເຂົາ. ພີ່ນ້ອງເອີຍເນາະ ມາຍາມໃດກໍສະອອນແຕ່ເຮືອນເພິ່ນນີ້ແຫຼະ. ສາວຈິດແຫຼະໃຫ້ມາຮັບລູກ. ຮົ່ມເນາະ ຢູ່ນີ້ເນາະ. ຮົ່ມມາແລ້ວ ຕະຫຼອດເຊົ້າ ຕອນເຊົ້າກໍຮົ່ມບໍ່ຢູ່ນີ້ແມ່? ບໍ່ ບໍ່ໄດ້ຮົ່ມແລ້ວ ເພາະວ່າຕາເວັນຫັ້ນເດ້ ມາແຍ່ວ່າຊີ້ເນາະ. ໂດຍ. ແຕ່ວ່າຕອນແລງນີ້ຄັກເນາະຢູ່ນີ້. ໂອ້ ຕອນແລງນີ້ຄັກແລ້ວ ບ່າຍ 2 ໂມງ 3 ໂມງກໍຮົ່ມແລ້ວແຫຼະ 2 ໂມງ. ມີຕຽງເນາະ ຕຽງນອນ. ບ່າຍໂມງ. ຄັກໆ ຕັ້ງເຢັນໆເນາະ. ແລ້ວຄັນໄປຈູດຖ່ານກໍນອນບໍ່ໄດ້ດອກ ມັນຄວັນນັ້ນແຫຼະ. ໂອ້ ບໍ່ໄດ້. ຕຽງກໍ ໂອ້ຍ ບໍ່ບ່ອນນັ່ງດອກ ເອີ້ນມາແບບຊາ ນັ່ງໄດ້ບໍ່? ຊ່າງ ນັ່ງລົງນະເຮີ້ຍ. ນ້ຳໃນແມ່ກໍບໍ່ໄດ້ເອົາເນາະ ຄືວ່າມັນເຢັນນະລູກ. ຄວາມຕົວນີ້ ຮູ້. ຕະກູ້ໂລດ ນັ່ງໂລດນີ້ເນາະ. ຕະກູ້ ເປັນບໍ່ເນາະ ລູກກໍໄດ້ ເປັນ ພາສາພຸ້ນກໍເປັນເນາະ. ພາສາລາວ ເວົ້າໄປແລ້ວເນາະ ເປັນຄວາມໝົດແລ້ວ. ເອົານັ່ງ ນັ່ງລົງ. ບັດຢືນເວົ້າບໍ່ເປັນແລ້ວບັດນີ້ ຢືນຂຶ້ນໄດ້ບັດນີ້ ເວົ້າໄດ້ກໍຢືນບໍ່ເປັນແລ້ວ ຢືນ ຕະກູ້ເລີຍ ນັ່ງ ນັ່ງເນາະ. ຕະເກີຍ ຕະເກີຍ. ມີຢູ່ນະ ເຄີຍຖາມຢູ່. ເອົ້າ ຢືນມັນກໍຕະຍຶງລະວ່າ ຕະຍຶງ. ບໍ່ໄດ້ເຮັດຫຍັງຕິແມ່? ບໍ່ ແມ່ບໍ່ໄດ້ເຮັດແລ້ວ. ເປັນຈັ່ງໃດລົດຟືນລົດໄຟ? ເອົາ ກໍຊິເປັນແນວຄືເກົ່າລະລູກ ບໍ່ຢາກເວົ້ານະ ພໍແລ້ວ. ເວົ້າແລ້ວເປັນຫຍັງ? ຄືເກົ່າ ອາຍ ອາຍເພິ່ນແຫຼະເນາະ. ໄປທົ່ວໂລກກໍອາຍແຫຼະ ແມ່ກໍບໍ່ຢາກເວົ້າປານໃດ. ໂຈ້ເນາະ ລົດໄຟ ອັນ ກໍຢາກໃຫ້ບ່າວແສນຊື້ມາໃຫ້ປ່ຽນໃຫ້ບໍ່ຢູ່ ຫຍອກເພິ່ນມື້ນະ ກໍໂພດລອກ ລົດໄຟກໍເຂົ້າກໍເຂົ້າໃຫ້ໄດ້ ໃຈວ່າຊື້ມາໃສ່ໃຫ້ໄວ້ປ່ຽນໃຫ້ອີກຢູ່ ນຳມາປ່ຽນໃຫ້ອີກຢູ່ ມັນຂາດແລ້ວກໍໄດ້. ປ່ຽນບໍ່ມື້ນີ້? ປ່ຽນບໍ່? ຍອມແລ້ວມື້ນີ້ ຊິໄດ້ປ່ຽນໃຫ້ອີ່ຫຼີມື້ນີ້ນະ. ບໍ່ຢາກເວົ້າ. ສຸດທ້າຍໄປໃສກໍໄດ້ມາປ່ຽນໃຫ້ຄືເກົ່າເດ້. ແມ່ບໍ່ຈັກຫັ້ນແຫຼະ ແບບຄືເວົ້າຫັ້ນແຫຼະ. ມັນເປັນຈັ່ງໃດ ມັນເປັນນຳປະດາບເນາະ ຄືເປັນນຳດອກໄຟ. ເອົາ ຫຍອກເພິ່ນຊື່ເດີ ພີ່ນ້ອງເດີເນາະ. ມັນຂາດນີ້ແຫຼະລູກ ຫຍອກຊື່ແມ່. ຂາດນີ້ແຫຼະ ແລະເລື່ອງນັ້ນກໍຄືເກົ່າຫັ້ນເດ້. ຄືເກົ່າເນາະ. ບໍ່ຢາກເວົ້າເມື່ອຍເດ້. ນັ້ນແຫຼະ ແມ່ຄິດວ່າຊິໄປບໍ່ ຊິມີແນວນ້ອຍຂຶ້ນຢູ່ບໍ່ລະນີ້ ຄັນປ່ຽນນີ້? ນີ້ຄັນໄດບໍ່? ບໍ່ ພຸ້ນໄປຢືມພຸ້ນກໍໄດ້ພຸ້ນ. ຄັນໄດຫຍັງນະ? ຄັນໄດໄມ້ ໄມ້ ຍັງໄມ້ລູກ. ໄມ້ກາດ ແບບນ້ອຍໆຫັ້ນນະ ຄັນໄດນ້ອຍໆຫັ້ນເດ້. ແລ້ວກໍຍາວຮອດພຸ້ນແຫຼະ ຂີ່ບ່າເດີ. ໄປຊະ ເອົາມາປ່ຽນລອງເບິ່ງໄປ. ພີ່ນ້ອງເອີຍ ບໍ່ໄລຍະຫ່າງບໍ່? ບໍ່ໄລຍະຫ່າງໃຫ້ມັນ ໂອ້ຍ ຂ້ອຍຄຶດນຳໄມ້ກັນສັ່ນຂ້ອຍໄດ້ນີ້ ລືມໄວ້ເຊລຟີຢູ່ ພຸ້ນ ພຸ້ນ ເຮືອນຫຼັງນັ້ນ ພຸ້ນຢູ່ ບໍ່ໄດ້ຢູ່ ບໍ່ໄດ້ຢູ່ກໍໄປເອົາໄດ້ເນາະ. ຮະ? ພຸ້ນ ພຸ້ນ ເຮືອນຫຼັງນັ້ນໄດ໋. ໄປເອົາເຮືອນຫຼັງນັ້ນພຸ້ນໄດ໋. ໜັກບໍ່ແມ່? ບໍ່ ບໍ່ໄດ້ໜັກ ແມ່ເອົາມາໄດ້ຢູ່ດອກ. ແມ່ມາແລ້ວຊະເດີ. ນີ້ໃຊ້ເກີບກິ່ງໜຶ່ງບໍ? ເອົາໄມ້ມາໃຫ້ລູກກ່ອນຊະ. ຈັກໜ້ອຍຊິລົງເວົ້າໄປເລີຍເດີ. ເອົາກິ່ງໜຶ່ງໄປຊະເດ້ ເກີບພຸ້ນເນາະ. ສະບາຍດີບໍ່ຄຳເນາະ. ຕາຍແລ້ວ ນີ້ເສຍເດ້ເກີບ ມາກັນສີ່ຄົນມື້ນີ້ພີ່ນ້ອງເອີຍ. ເສຍແລ້ວລູກເອີຍ ເກີບແມ່ນີ້. ຂ້ອຍໂລດນັ່ງເວົ້າໄປນຳ ນັ່ງຄິດໃສ່ໄມ້ອັນວ່າເຊລຟີຂ້ອຍໄປນຳເດ້. ຕົວນີ້ເອົາໄວ້ກ່ອນ. ລືມດູວ່າເຫງົາກົກລູມັນໝ່ອງກັນວ່າເຮົາເອົາເຂົ້າລົງໄດ້. ໂອ້ຍ ວ່າໂດຍ ໂທໄປແລ້ວບໍ່ຮັບສາຍ. ຂ້ອຍຢ້ານແຕ່ຄົນອື່ນ ໄປເລີຍບໍ່? ກໍມື້ໃໝ່ພຸ້ນແຫຼະ ຈະເຂົ້າໄປຖາມເບິ່ງ. ຄັນເພິ່ນ ເພິ່ນໂທເບິ່ງມື້ນີ້ກ່ອນ. ເຂົາໂທ ພະຍາຍາມໂທຢູ່. ໂທ ໂທ ນີ້ນະ ໄມ້ນີ້ເດ້ ເປັນອັນດຽວກັນນີ້ແຫຼະ. ໄມ້ ໄມ້ກໍຄືໃສ່ຂອງເວົ້າຊະດີ. ເອົາ ຄືວ່າດື່ມຫັ້ນ. ເອົາ ນັ່ງຢູ່ ນັ່ງຖ່າຍເຈົ້າຢູ່ ນັ່ງຕັດຄລິບຖ່າຍເຈົ້າ. ຫິວແຕ່ອັນໝາກສາລີນະ. ຫິວແຕ່ໝາກສາລີ ໄລ່ໝາກສາລີແລ້ວລືມເອົາໄມ້ກັນສັ່ນ. ແລ້ວໝາກສາລີກັບ ໂອ້ ໄມ້ກັນສັ່ນ ໄມ້ເຊລຟີ ພີ່ນ້ອງເນາະ. ມັນບໍ່ໄດ້ມີລະບົບອີ່ຫຍັງດອກ ມັນເປັນໄມ້ເຊລຟີຊື່. ຂາຕັ້ງກ້ອງໄປ. ບໍ່ ຄັນຄົນໃນຄອບຄົວເຂົາເຫັນຢູ່ໄທແລ້ວເນາະ ຄົນຫາຂຽດຫາຫຍັງແລ້ວເນາະ. ໂອ້ຍ ໂອ້ ຍັງອີກຕິ. ເອົານະ ຢູ່ໃນເຫງົາກໍຮູ້ແລ້ວ. ໄປ ພະຍາຍາມໂທຫາເພິ່ນກ່ອນ. ໃຫ້ແມ່ສາຍໄປເອົານັ້ນບໍ່? ໄປເອົາມາອັນ ຄັນໄດບໍ່? ຮະ? ປ່ຽນຫຼອດໄຟນະ. ໂອ້ຍ ຂຶ້ນໄດ້ບໍ່? ຄັນໄດຫັກຫຼືບໍ່? ໃຫ້ຜູ້ນ້ອຍໄດ້ຂຶ້ນ ບໍ່ຄາມອຸທຸພອນແລ້ວຂຶ້ນ. ກໍບໍ່ຈິດເນາະ. ບໍ່ຈິດ ບໍ່ຈິດບໍ່ໃຫ້ລາວຂຶ້ນກໍຢ່າ. ເປັນຫຍັງ? ຮະ? ລາວກຳລັງຟື້ນເດ້. ຂຶ້ນຫຍັງນະ? ຮະ? ຂຶ້ນ ຂຶ້ນຈະນອນ. ເ ພາະວ່າມັນນອນເດິກພີ່ນ້ອງ. ໄດ້ມີນ້ຳໜັກຫຼາຍກວ່າ ພີ່ນ້ອງເອີຍເນາະ. ຮະ? ໄດ້ມີນ້ຳໜັກຫຼາຍກວ່າຜູ້ນັ້ນຂຶ້ນ. ເຮີ້ຍ ຢ່າເພິ່ງລາວມາກ່ອນ. ນີ້ພີ່ນ້ອງເອີຍເນາະ ຊື້ສາຍຟົງສາຍໄຟ ເຊືອກ ນີ້ຄືໝູຫຍຸ້ງໝູຫຍ້ວຍແທ້. ເນາະ. ໂອ້ ເຮັດແບບວ່ານີ້ ໂອ້ ເຮັດຄືຊຽນແທ້. ໂອ້ຍ ໂອ້ ແວ່ນ ເປັນຫຍັງບໍ່ເນາະແວ່ນ. ໂອ້ ໄດ້ຊັອດຍ້ອນເດ້ນີ້. ເອົາໃໝ່ ເອົາໃໝ່ ເຮັດຢູ່ ພື້ນ ພື້ນ ເຮີ້ຍ ພື້ນ ພື້ນ ແຕກເວີຍ. ບໍ່ ເຊັດ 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 ຂ້ອຍບໍ່ໄດ້ເຊັດໃຫ້ກິນ. ເຊັດດູວ່າຈິດ ເອຟໄດ້ເຮົາໜ້ອຍເນາະ ກຳລັງຊິໂຊສີມືຢ່າງຄັກ. ຍ່ອງ ຍ່ອງບໍ່ໄດ້ເດ້ເນາະ ຍ່ອງບໍ່ໄດ້ເດ້. ໂອ້ ຫຼໍ່ແທ້ນະ. ໄວ ໄວ ໄວ. ໂອ້ ສະບາຍບໍ່? ສົງໄສເຄີຍລ້ຽງງົວລ້ຽງຄວາຍເລື້ອຍນະ. ໂອ້ຍ ຕ້ອງໃຫ້ມັນເຊົາລັງກ່ອນ. ໝຸນ ໝຸນ ໝຸນ. ເອົາ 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 ໝຸນ. ຄົນຊຽນໝົດແລ້ວ. ເອົາ ຊຽນເກົ່າເລີຍ. ບໍ່ໄດ້ເຊັດ ຄືໂຕ ເອົາໂຕ. ໂອ້ ແລ່ນບຸກມາໃສ່. ປານນີ້ຈະເຫົ່າ ໂອ້ ປວດດອກ. ບໍ່ໄດ້ເຄີຍມີປະຫວັດຫວາ? ບໍ່. ຮະ? ບໍ່ໄດ້ເຄີຍມີປະຫວັດຫວາ? ມີ. ເປັນວ່າໝົດເທື່ອເກັ່ງກັນເນາະ. ຂ້ອຍຫຍອກທີແລ້ວ ເຂົາໄດ້ໃຫ້ຂ້ອຍເດ້ ຂ້ອຍກໍບໍ່ຫຍອກ. ໂອ້ ເຮົາເວົ້າໄປເດ້ ຂໍໂທດຂໍອະໄພນຳຫຼາຍໆ. ສະກັອດ ສະກັອດກັນນ້ຳ. ຈະເອົາຕົວນີ້. ໂອ້ ໜັກກະດີນີ້. ຖາມໄປຊິບໍ່? ຮະ? ຊິເບກບໍ່? ບໍ່ເບກນະ. ຖາມໄປຊິ. ໂອ້ ແຮງໜັກເລີຍແບບ. ບໍ່ໜັກ. ໂອ້ຍ ມັນຄົນລະເຄິ່ງເລີຍ. ໂອ້ຍ ມັນໜັກໄດ໋ແບບນີ້ນະ. ຮະ? ບໍ່ຟັງຄວາມ. ເອີ ມັນບໍ່ໄດ້ຊ່ວງມັນເນາະ. ໂອ້ຍ ຍັງບໍ່ໄດ້ຊ່ວງ. ເດ້ ເພິ່ນເດ້ເປັນຄົນປະເອງນີ້ນະ. ບໍ່ ຕົວເອງບໍ່ໃຫ້ມັນນ້ຳໜັກນຳພີ່ເນາະ ຕົວເອງສູ້ເອົາເບິດເລີຍ. ໜຶ່ງ ສອງ ໜຶ່ງ ສອງ ສາມ. ຂ້ອຍວ່າຢູ່ ມັນບໍ່ແມ່ນ. ໂອ້ຍ ຕາຍ ໂອ້ຍ ລອຍ ລອຍ. ຢ່າໄປຮຽນເຮັດເດີ ຄົນມາຖາມ ຄືເຮົາເຄີຍ. ຫາຄັນໄຫຼບໍ່ນີ້ແມ່? ບໍ່ ມັນບໍ່ພາດບໍ່ນີ້? ໂອ້ຍ ຢ່າແປັບໜຶ່ງ ຜູ້ໜຶ່ງນະຈັບເນາະ. ນີ້ ນີ້ກາຍຜູ້ ກາຍຕົວນັ້ນເລີຍ ກາຍເທິງຜູ້. ເອີ ນີ້ເອົາສອບເຂົ້າດັນໄວ້ເລີຍນີ້. ໂອ້ຍ ບໍ່ຢາກ ເອົາ ຢັນ ຕີນກາຍໄວ້ກໍໄດ້. ຢັນຕີນມັນນີ້ກາຍແທ້ ກາຍນີ້ນີ້ ກາຍຊິບໍ່ຄະ? ບໍ່ເທິງແລ້ວກໍກັດ. ທັງເຫງົາເດ້ທັງເຈົ້າ. ເອີ ຮະ? ທັງເຫງົາເດ້ທັງເຈົ້າ. ເອົາ ແມ່ນຊະບໍ່? ເຮົາເຂົ້າໃຈວ່າ ເອີ ພີ່ບໍ່? ພີ່ບໍ່? ເອີ ບໍ່ແມ່ນ. ພີ່ບໍ່? ເອີ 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 ໄກພີ່ ມາພີ່ ມັນໄກ. ເລ່ນນຳກັນຢູ່ພີ້ແຫຼະ. ພີ່ບໍ່? ຢູ່ພີ້ແຫຼະ ມັນຊິເຮັດ ກະບໍ່ໄດ້ ມັນແຕກເດ້ບໍ່ຈິດ. ບໍ່ແຕກດອກ. ມັນແຕກບໍ່ເຮີ້ຍ. ແຕກ ແຕກ ແຕກ. ບໍ່ເຖິງນີ້ ເອົາເຊືອກນີ້. ຢູ່ພີ້ ລູກຢູ່ພີ້ ແປະກະໂຕ ນີ້ ນີ້ ແປະກະໂຕຫຼອດໄຟພີ້. ເອີ ມັນບໍ່ເຖິງໄດ້ແມ. ເຖິງ. ໂອ້ຍ ລອງເບິ່ງແດ່. ເຈົ້າຜູ້ໜຶ່ງໄດ້ມາຢຽບເລີຍ. ເອີ ນີ້ເອົາກະສອບເຂົ້າມາເຕີໄວ້ນີ້ນະ. ເອີ ຢຽບເອົາໄດ້ນະ. ຄືບໍ່ເຊິງເລີຍ ເຊິງເລີຍນີ້ນະ. ມັນບໍ່ເຖິງໄດ້ແມ. ເຊິງເລີຍ. ໂອ້ ກາດທີ່ ກາດຕົວນີ້. ຕົວນີ້ ແມ່ນແລ້ວ. ເອີ ກາດຕົວນີ້ ໄວ້ຊັ້ນແຫຼະ. ຄັນໄດ້ບໍ່ຮອດ. ໂອ້ ຕົວນີ້ກໍໄດ້ຢູ່ ໄດ້ຢູ່ ເຖິງຢູ່. ເອີ ເຖິງຢູ່. ປ່ຽນແຄ່ດອດມັນຊື່ໆ. ເອົາມາ ເອົາມາ ຂະໜາດນະ ເອົາລົງ ເອົາລົງ ເອົາລົງຢູ່ໄໝ? ຍັງ ຍັງດຸ ຢ້ານເດ້. ແລ້ວ ເຄີຍເຈີເດ້ ເພິ່ນໄປພາໝູ່ໄດ້ໄງ. ໃຫ້ຍ້ອນວ່າບໍ່ເອົາຂະໜາດລົງເດ້ຕິ. ບໍ່ແມ່ນ ມັນສົ່ງນະ ເກີບໄປຖືກຢູ່ ແຕ່ວ່າສົ່ງໄປຖືກນ້ຳ. ເອີ ມັນຈະມັດຄືເຂົາ. ເອີ ດູດແລ້ວປຽກເດ້. ໂອ້ ປາກຈະບ້ຽວ ມັນບໍ່ມີໃຜມາເອົາເດ້. ປາກຈະບ້ຽວ ມັນຫຼຸດເດ້ນີ້ນະ. ແທ້ມືນີ້ຍັງບໍ່ໄດ້ຈູດ ປະມານນີ້ແຫຼະ ມັນໂດດ. ງານນີ້ມອບໃຫ້ບໍ່ຄຳເດີ. ເອົານັ້ນອອກກໍໄປຍັງ. ຮະ? ເອີ ເຈົ້າຂຶ້ນເລີຍ. ຢຽບໄວ້ ຢຽບໄວ້ ຈັບໄວ້ ຈັບໄວ້. ໃຫ້ຂ້ອຍບໍ່ເຮັດ. ເອີ ຂ້ອຍຈະເປັນຜູ້ຈັບກໍ ນ້ອຍເດ້. ເອົາຕົວນ້ອຍນີ້ເດ້ ຊິໄດ້ຜູ້ນ້ອຍນີ້ເນາະ. ເອີ ຜູ້ນ້ອຍນີ້ເຂົາຊິໄດ້ ໂອ້ ເອົາລົງໄດ້ແລ້ວຫວາ? ເປັນຈັກໃຊ້ວຽກບໍ່ຄຳເດ້. ຮະ? ບໍ່ ກໍກະຕາຕົວນ້ອຍແຮງນີ້ແຫຼະ ແຕກເດ້ເຮີ້ຍ. ອ່ະ ແມ່ຖືໄວ້. ຊື້ມາສອງຫຼອດບໍ່? ສອງຫຼອດເດ້ເນາະ. ອ້າວ ວ່າມັນເສຍສອງຫຼອດແມ່. ໂດຍ ສອງລູກໃນ ເຮືອນ ຢູ່ໃນເຮືອນອີກຫຼອດໜຶ່ງບໍ່? ບໍ່ໃຫ້ແລ້ວວ່າ ປ່ຽນຫຼອດໄປໃຫ້. ເອົາດີເດີ ຢ່າໄດ້ປາຂີ້ດິນເດີ. ເອີຍ ມັນຄືມີອັນວ່າສາຍຫຍັງເຮີ້ຍ ອັນນັ້ນບໍ່? ຂີ້ຝຸ່ນນັ້ນບໍ່? ຂີ້ຝຸ່ນ ມັນບໍ່ໄດ້ມີຟິວບໍ່ຕົວນີ້ບໍ່? ບໍ່ ມັນມີລາງມັນຕ່າງຫາກບໍ່? ມັນບໍ່ມີ. ເສັ້ນໄປເຖິງແລ້ວຄັບ. ເຮົາຂຶ້ນຕົງໆ ເອີ ແລ້ວກໍຫັນປອກເຂົ້າໂລດ. ພຸ້ນເຂົ້າຂ້າງນັ້ນກ່ອນ. ຖືວ່າບໍ່ຖືກເນາະ ມັນຍາວກວ່າ ຖືກ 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 ສ່ຳກັນແຫຼະເນາະລູກ. ຖືກ ຖືກ ອຽງ ອຽງຂຶ້ນ ບໍ່ ບໍ່ ໂອເຄ ໂອ້ຍ ຈະບໍ່ເປື້ອນ ສູງຂຶ້ນ ໂອເຄ ໝູນ ໝູນບາດນີ້ ກຶກກັກ ນີ້ເດ້ເນາະ. ໝູນບາດໜຶ່ງ ສອງບາດ ໝູນໄປທາງໜ້າ ໝູນໄປທາງນີ້ເນາະ. ໝູນໄປ ໂອເຄ. ໝູນຢູ່ໄດ້ຄັກແລ້ວ ແນ່ນອນ ໄດ້ແລ້ວ ແຕ່ໝູນຢູ່ແມ່ ແນ່ນອນນະຄຳ. ໄດ້ແລ້ວ ໂອ້ ມັນກໍຫຼຸດມາຄືເກົ່າແລ້ວ. ໄດ້ເອົາອັນນີ້ ເອົາອັນນີ້ມັນຂຶ້ນຢູ່ໃນແລ້ວວະເຮີ້ຍ ໂຕນີ້ ເອົາໂຕເຈ້ຍດຳໆນີ້ມັນຢູ່ໃນແລ້ວວະເຮີ້ຍ. ເຮີ້ຍ ບໍ່ກ່ຽວກັນ ທາງໃດກໍໄດ້ເບິດ ບໍ່ໄດ້ກ່ຽວກັນ. ເສັ້ນນະ ເສັ້ນມັນໄດ້ເຮີ້ຍ. ບໍ່ ບໍ່ກ່ຽວກັນ. ພຸງນະ ພຸງນະ ມັນບໍ່ແຕກ ບໍ່ຄຳ. ຈັບເດີ ຈັບເດີ. ຈະໝູບໄວ້ກໍໄດ້ ເສື້ອບັງໜ້າໄວ້. ພຸງໄດ້ໄໝ? ໂອ້ໂຫ ອັນນີ້ ໄດ້ແລ້ວ ໄດ້ແລ້ວ. ເອົາ ມັນຄືມີເສັ້ນທາງກາງນີ້. ເອົາ ກໍຍັງເວົ້າຢູ່ວ່າທາງໃນ ເວົ້າສະນີ້ວ່າເອົາຕົວນັ້ນໄປ ເອົາລົງມາ ລົງມາ. ມັນບໍ່ຮຸ່ງບໍ່? ມັນຊິບໍ່ເຫັນອັນດຳໆ. ພໍໄດ້ຖຽງຄົວປັບໆຕິ. ໂອ້ ເປັນເສັ້ນເດ້ບັດ ນີ້. ໝູນ ໝູນ ໝູນ. ເອົາລົງໄວ້ ເອົາລົງໄວ້ ລົງໄວ້ ລົງແລ້ວ ເອົາລົງແລ້ວ. ບໍ່ເອົາລົງກໍໄດ້ ວ່າສະນີ້ໝູນເອົາ. ສະແດງວ່າອັນນັ້ນ ໝູນ ໝູນ ມັນຄົງຢູ່. ໂອເຄ ເອີຍ ໃສ່. ບໍ່ ບໍ່ ມັນຜິດ ມັນມີລາມັນຢູ່ ມັນມີສູດມັນຢູ່ໃດ໋. ນັ້ນແຫຼະ ເວົ້າລະຖຽງຄົວປັບໆ ເວົ້າຢູ່. ມັນຕ້ອງເອົາຕົວນີ້ລົງດຸ່ມຄຳເອີຍ. ນີ້ໆໆ ໄດ້ແລ້ວ ໂອເຄ. ໄດ້ແລ້ວ ໄດ້ ໂອເຄ. ເປີດໄວ້ແມ່ ໄດ້ບັດນີ້ ປຸງແລ້ວບັດນີ້. ຂຶ້ນລົງ. ໂອ້ຍ ໂອເຄ. ຕຽມບັດນີ້. ໂອ້ ປັບບັກສິບ. ໄດ້ແລ້ວ ເວົ້າລະຖຽງຄົວປັບໆ ເວົ້າລະຖຽງຄົວປັບໆຕິ. ເອົາລົງເລີຍນະ ເອົາໃໝ່. ເອີຍ ຕົວນີ້ມັນຢູ່ໃສຕົວນີ້? ຢູ່ໃນ ໄຂປະຕູສອງເລີຍແມ່. ເອົາຄັນອ້າວລົງແມ່ ເອົາຄັນອ້າວລົງກ່ອນ. ເອົາຄັນອ້າວນະ. ໂອ້ ຮຸ່ງພຸ້ນເນາະ ສົມວ່າຫຼອດໄຟຂາດດີໆເນາະ. ໂອ້ຍ ຮຸ່ງແຕ່ເຫິງແລ້ວແມ່. ໂອ້ຍ 4 ເດືອນນີ້ແຫຼະລູກ. 4 ເດືອນແລ້ວມຶງນີ້ບໍ່ຈິດ. ບໍ່ໄດ້ໃຊ້ໄຟ 4 ເດືອນເລີຍ. 4 ເດືອນ ແລ້ວຂ້ອຍຈັ່ງ ອັນນີ້ກໍຂາດຄືກັນ. ຂາດ. ໄອ້ຍາວພີ່ນະ ຂ້າງນີ້ນະ. ເອົາອີກແລ້ວຍັງໃສ່ ອີຜາມັນເດ້ບໍ່? ມັນໄກ. ເຈົ້າເຄີຍເບິ່ງໃດ? ພີ້ນະ ມາພີ້ ມາພີ້ນະ. ເອົາເບິ່ງຂົວເນາະ. ອັນກະນີ້ນະ ອັນນັ້ນນະ. ໂອເຄ. ເຮີ້ຍ ເຮົາຖືສາຍໄຟ. ອັນນັ້ນໂອບມັນເດ້. ບໍ່ເປັນຫຍັງ ບໍ່ເປັນຫຍັງ ມັນໄກຢູ່. ເດີ ເດີ. ໂອເຄ ຂ້ອຍຊິຄຶງຫົວ. ຕ້ອງຫ່ວງນະ ຂ້ອຍ ໜາເລີຍ ໜາເລີຍ. ໃຫ້ກຳລັງໃຈຢູ່. ຢ່າບ້າຂຶ້ນນະ ເປັນເນາະ. ເອົາແລ້ວຄັບ. ບໍ່ເຄີຍໄດ້ຍິນຈັກເທື່ອນີ້ ບໍ່ເຄີຍໄດ້ຍິນຈັກເທື່ອນີ້. ເອົາລົງແລ້ວວະ ຂະໜາດແມ່. ເອົາລົງແລ້ວ. ໂອ້ຍ ເຮົາປິດສະວິດມັນກໍແລ້ວແຫຼະ. ໂອ້ຍ ເນາະ ຢ້ານເກີນໄປແລ້ວວະເນາະ ສະວິດໄຟກໍປິດແຫຼະ. ອັນນັ້ນລູກ ເອົາລົງແນ່ ນັ້ນໆໆ ອອກແນ່ ນັ້ນນະ. ໂອ້ ພຸ້ນນະ ແມງໃຫຍ່ ແມງໃຫຍ່ ແມ່ນ ເອົາລົງໄປແລ້ວເດ້ ບໍ່ ເອົາໃສ່ ເອົາໄຟໃສ່ກ່ອນ. ເອົາແກ້ວກ່ອນ. ຢ່າໄປເຄີຍແລ້ວ. ເອົາປິດເອົາໂລດນະ. ມືນະຍັງບໍ່ທັນໄດ້ຄຸມຢູ່ນະ ມືມັນດູດນະ. ป๊າດ. ໂອ້ຍ ຂ້ອຍແຮ່ງເຄີຍ ມື້ນີ້ຄົງກິນຂອງຂ້ອຍເດີ. ປາກຈົນບ້ຽວ. ຕົ້ມນ້ຳຊົງກາເຟ ຢາກຮູ້ວ່າມັນເດືອດແລ້ວບໍ່ ເອົາມືໄປຈຸ່ມເບິ່ງ ມັນດູດຂ້ອຍ ປໍ ເກືອບໄດ້ຍິນແຕ່ຊື່ຕັ້ງແຕ່ຕອນນັ້ນ. ບໍ່ ຂ້ອຍຢູ່ພາບໝູ່ນະ ໃຫ້ວ່າໃຫ້ຄອດບັດງອນ. ປ້າ ເພາະວ່າຊ່າງເປັນຈັ່ງກ້າໄດ້ຈັ່ງໃດວະ ຕົ້ມນ້ຳດ້ວຍໄຟແທ້ໆ ຍັງເອົາມືໄປຈົກ ວ່າມັນອຸ່ນນະບໍ່ ຊີ້ແຫຼະ ມັນດູດເຂົ້າເອີຍ ບຶດໄປເລີຍບໍ່. ອຸ້ຍ. ເຮັດແນວມີລູກ ມີລູກມີຫຼານ ເອົາໄປຊະ ແມ່ນບໍ່ນະ. ເອົາໄປ. ເອົາກ່ອນນະ. ບິດອອກເລີຍ. ເອົາໄປກ່ອນນະ. ເອົາໄປແຍ່ກ່ອນ. ແມ່ມັນໂອບນັ້ນຫັ້ນ. ຄືຊ້ຳເລີຍ ຄືຊ້ຳເລີຍ ຄືຊ້ຳເລີຍ. ຢ້ານອັນນີ້ ອັນໄປເຈີມາແຫຼະ. ໂອ້ຍ ຂ້ອຍກໍເຈີຄືກັນ ຂ້ອຍກໍເຄີຍມີປະສົບການຄືກັນ. ມັນເຮັດແບບວ່າປາກຈົນບ້ຽວເລີຍ. ຂ້ອຍແຮ່ງກໍບ້ຽວຄືກັນ. ມີແຕ່ຂ້ອຍນີ້ແຫຼະບໍ່ເຄີຍ. ເຮີ້ຍ ໄອ້ຂ້ອຍຢູ່ສອງເທື່ອ. ຍັງຫຼາຍປາກ ຫຼາຍປາກນີ້. ເປີດ ເປີດໃຫ້ເບິດ. ເອີຍ. ເສຍຊື່ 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 ເສຍຊື່ເຂົາເບິດບໍ່. ເຮີ້ຍ ລົງມາ ປິດບາດນີ້. ລົງມາໃຫ້ບາດ ຂຶ້ນໄປຍັງ. ແຈ້ງແລ້ວ ມີແຮງເດ້ບາດນີ້ ເອີຍ. ຫ້ອງໂຖງເນາະ. ຫ້ອງໂຖງກໍທາງທ້າຍລະ ແຕ່ວ່າບໍ່ມີ. ໂອ້ຍເນາະ ກໍຕັ້ງແຕ່ບໍ່ແສນເຂົ້າໄຟໃຫ້ຕອນນັ້ນພຸ້ນ. ໄປເດີບໍ່ຄັບ. ໂອ້ຍ ເຫັນແລ້ວບໍ່? ມີແຮງບໍ່ແມ່ບັດນີ້? ສະແດງວ່າມັນຂາດບັດໜ້າກໍຊື້ມາໃສ່ເດ້ເຮີ້ຍ. ໂຕນີ້ມັນກໍມີເສັ້ນຄືກັນນະ ລຸ້ນດຽວກັນເລີຍ ຖືກກັນເລີຍເນາະ. ທີ່ວ່າຊື້ມາໃສ່ນີ້ກະ ໂອ້ຍ ວ່າສະດີຄືວ່າຄືຫັນອັນນັ້ນຂຶ້ນວ່າ ປ່ອຍຖຽງຄວາມປັບປັບຕິ ປ່ອຍຖຽງຄວາມປັບປັບເລີຍເນາະ. ໄດ້ຢູ່ດອກ ໄດ້ຢູ່ດອກ. ໃຊ່ອັນວ່າດອກໜຶ່ງອະ ຄັນເຮົາເປີດຢ່າງນັ້ນໄດ້ເນາະ. ຮະ ພຸ້ນນະ ປັດເທົ່າໃດພຸ້ນນີ້ ເຫັນເປື້ອນໜຶ່ງກໍບໍ່ໄດ້ເດ້. ໂອ້ຍ ຕັ້ງບໍ່ໄດ້ ອັນບາດນີ້ບາດນັ້ນນີ້ດີເນາະ. ເປື້ອນອັນນີ້ກໍຕ້ອງໃສ່ນີ້ໂລດເນາະ. ອັນນີ້ເຮົາຕ້ອງໄດ້ເຊັດອັນນີ້ໄດ້ປັດເຈຍໄວ້ນຳ. ອໍ ພຸ້ນນະ ໂອ້ ລາວຖະໜອມຄືຫຍັງນີ້ໄດ໋ ເຮືອນລາວ. ຍັງມີສະອາດກໍສະອາດ ລອງດູ ເນາະ. ງາມອີ່ຫຼໍເດ້ ຍັງສະອາດຕາຄືເກົ່າເນາະ. ຄົນດູແລໄດ້ອັນນີ້ນະ ຄົນບໍ່ດູແລໄດ້ມັນກໍບໍ່ເປັນໄດ້ອັນນີ້ນະ. ອໍ ນີ້ບໍ່ໃສ່ໄມ້ນະ ນີ້ບໍ່? ນີ້ແຫຼະ. ອໍ ຮຸ່ງມານີ້ເນາະ. ເພິ່ນເອີ້ນຫຍັງເກາະ? ບໍ່ ໂຫ ແຈ້ງຄັກແທ້ ເຂັມຂັດບໍ່ນີ້ນະ? ເຂັມຂັດບໍ່? ຜູກເອົາຊິເດ້ ຄັກອີ່ຫຼີບາດນີ້ ຜູກຮຽບຮ້ອຍ. ຄັກປານຫຍັງເນາະ ປາ ໂອ້ໂຫ ຄັກ ຄັກອີ່ຫຼີ. ເປັນຕູ້ລົງເຂົ້າ. ມາ ມາ ໄປ ໄປເທິງນີ້ແມ່ ມາພີ້ບາດນີ້. ດີໃຈເດ້ບາດນີ້ເນາະແມ່ເນາະ. ແຈ້ງດິ ຢູ່ມືດມາ ຕົວນີ້ກໍມີອີກ ມັນກໍດີໃຈເດ້ນີ້. ແຕ່ໃຫ້ເຂົາມາເຮັດອີກກໍແສນຫ້າເດ້ນີ້. ຫຍັງກໍຢ່າແລ້ວ ບາດນີ້ຈ້າງເອົາເອງໄດ້ບາດນີ້ໄດ໋. ຕົວນັ້ນກໍແສນຫ້າໄປເດ້ລູກ. ຕົວນັ້ນບໍ່ເຮັດເດ້ ຕົວນັ້ນເດ້ ເດີ. ຍອມແລ້ວ ແມ່ກໍບໍ່ໄຫວ. ມານັ່ງນຳກັນອີກເດ້ເພິ່ນກັບມຶງນີ້. ຍອມແລ້ວ. ທາງປະຕູເດີແມ່ເດີ ທາງປະຕູເດີ. ອັນນັ້ນ ຕັດໄປ ປະຕູມັນ ຕ່ຳມາພີ້ເດ້ ມັນເຄີຍແບບນີ້ເດ້. ປິດໄວ້ກ່ອນ. ປິດກ່ອນເນາະ. ປິດກ່ອນເບິ່ງນັ້ນ. ປິດໄວ້ກ່ອນ ເບິ່ງ ມັນມີມາໃສ່ກະແຕຫູໂດຍ ແລ້ວ. ໄດ້ດອກ ຖືວ່າສຽງບໍ່ເປັນຫຍັງດອກເບິ່ງນີ້. ຕົວໃຫຍ່ຢູ່ເນາະ. ວ່າແລ້ວເນາະ ແຕ່ກໍນີ້ຍັງໄປຫ່ວງສັງກະສີບໍ່ຕິ. ເອົາຄືນແລ້ວບັດນີ້ ວ່າຊິໄດ້ເອົາຄືນແລ້ວບັດ 15 ແມັດໄດ້ໄໝເດີ. ໂດຍ. ສາຍໄຟ. ເຂົາເວົ້າວ່າ 10 ແມັດ ເຂົາເວົ້ານັ້ນກໍຢ່າແຫຼະ. ດຽວເຮົາຊິເດືອດເຜື່ອໄວ້ເດ້. ໂອ້ຍ ເຜື່ອໄວ້ເດ້. ນີ້ພີ່ນ້ອງເອີຍເນາະ 15 ແມັດ ແມັດລະ 25 ພັນ ໂອ້ ແມັດລະ 25 ພັນ. ທີນີ້ເຊືອກກໍ 15 ແມັດເດີ. ໂດຍ. 15 ແລ້ວເນາະ. ນີ້ເທົ່າໃດນີ້? ຮະ ອັນນີ້ສະກອດ ທີ່ວ່າບ່ອນຫັ້ນແຫຼະ. ສະກອດກັນນ້ຳເດີ ຕົວນີ້ເດີ ຢ່າງດີເດີ. ມັນບໍ່ໄດ້ຄືສະກອດທົ່ວໄປ ສະກອດຕົວນີ້ນະ ເຮົາຄຽນແບບຍືດຄືຢາກະຕິວນີ້. ໂດຍ. ພາສາໄທ. ເບິ່ງ ຊ່າງໄຟເພິ່ນຊິຮູ້ຢູ່ແຕ່ວ່າເນາະ ເອີຍເນາະ. ຮູ້ແລ້ວ ເພິ່ນແປງຕະຫຼອດໃນບ້ານນີ້ກໍໄດ້. ບໍ່ ຫຼັງໃດ ເພິ່ນຊິມາແບບດຶງແລ້ວກໍມາເກື້ອເລີຍ. ເບິ່ງ ຊິໃຫ້ແມ່ອຸດສາເບິ່ງຫັ້ນນະ. ສາທິດບໍ່? ສາທິດເບິ່ງກ່ອນໜ້ອຍໜຶ່ງເນາະ. ຢ້ານເພິ່ນບໍ່ຮູ້ນະ. ເອົາ ໂອ້ ເປັນແບບນີ້ ນີ້ເດີ ນີ້ ອັນນີ້ໜ້ອຍດຽວໜຶ່ງເດ້ນີ້. ຊິແອດອອກມາ ນີ້ໜ້ອຍດຽວໜຶ່ງເດ້ແມ່ເອີຍ. ຂຽນໃຫ້ເບິ່ງເນາະ. ສັ້ນເປັນຍາວເນາະ ຢືດໄດ້. ນີ້ ມັນຊິມັດໄປນີ້ ມັນຊິແໜ້ນໄດ້ໄໝ? ເຫັນບໍ່? ໃຊ້ມັນຄືບໍ່ຕິດລະບັດນີ້ວ່າຊະຕິ. ບໍ່ ມັນອັນນັ້ນ ບໍ່ຖືກທາງເນາະ ຂ້ອຍແກະນີ້ ປີ້ນບໍ່ຖືກຈັກ. ບໍ່ຖືກຢູ່ນະ ມັນກໍຕິດຄືເກົ່ານັ້ນ. ເອີ ມັນກໍຕິດຄືເກົ່າ ເຫັນບໍ່? ມັນບໍ່ໄດ້ມີກາວເດ້ ມັນເປັນອັນ ພາສາວ່າແດງເດ້. ນີ້ຕິດເລີຍ ນີ້ ມັນຈະຕິດຊິໄດ້ວ່າ ນ້ຳບໍ່ເຂົ້າອັນນີ້ນະ. ໂອ້ ມັນກັນນ້ຳເດ້ພີ່ນ້ອງເອີຍເນາະ. ຄັກກວ່າໂຕຕົ້ນເນາະ. ເພາະມັນກໍໃຊ້ໄດ້ ມັນກໍໃຊ້ສະເພາະເຮົາຢູ່ນຳນ້ຳພີ່ນ້ອງເອີຍເນາະ ກັນນ້ຳໄດ້ເດ້. ຢູ່ໃນນ້ຳໄດ້ດົນ. ຂຽນ ມາໂດຍສະເພາະນະ ມາໂດຍສະເພາະເລີຍ. ແຈ້ງເດ້ແມ່ນກໍໄດ້ ແຈ້ງກໍແຈ້ງນັ້ນແລ້ວ ແລ້ວກໍໃສ່ໄຟກໍມີ ແລ້ວກໍ ເຊືອກກໍມີເນາະ ຄົບໄປແລ້ວບາດນີ້ພີ່ນ້ອງເອີຍ. ເອົາ ບາດນີ້ເດີແມ່ເດີ. ໂດຍ ຕ້ອງໄປຫາເພິ່ນຫັ້ນແຫຼະ ສະກອດ ໄປຫາເອົາເດີແມ່ເດີ ໄປຫາບອກ ໄປບອກເພິ່ນເດີ. ໂດຍ ເອົາ ບາດນີ້ພີ່ນ້ອງເອີຍ ຊິບອກກ່ອນບາດນີ້ ບໍ່ໄດ້ແມ່ນບ່າວແສນຊື້ມາໃຫ້ໃດ ບ່າວແສນຊື້ໄວ້ຊື່ ແຕ່ວ່າບ່າວແສນຊື້ມາໃຫ້ ແຕ່ວ່າບໍ່ແມ່ນເງິນບ່າວແສນ. ຕ້ອງເວົ້າ ເພາະວ່າມັນອັນຂອດໄດ້ເນາະ. ບໍ່ ເອົາເງິນເພິ່ນ. ເອີ ເງິນຜູ້ໃຫຍ່ຄືເກົ່າ. ໂອ້ ໃສ່ໄມ້ນີ້. ແມ່ກໍຝັນເຫັນເລື່ອຍ ແຕ່ວ່າເປັນໄດ້ເດ້. ຝັນອີກເດ້. ຝັນລົດຄັນຂາວນີ້ນະ ມາແຕ່ຕະຫຼາດຫຼັກ 8 ພຸ້ນ ຊຸດເລັກປາຂາວອອກຫັ້ນ. ແລ້ວກໍນຳຕຳກົ້ນແມ່ ລົດໜຶ່ງ ລົດສີຂາວແບບນີ້ຫະ ມື້ນັ້ນຫັ້ນ ຕອນເລັກປາອອກຫັ້ນເດ້. ເຫັດປວກກໍສະລາຍໄປໝົດ ເທໃນເຮືອນນະ. ສາມ ສີ່ ແຕ່ແມ່ບໍ່ຈັກ ກໍແລ້ວໄປ. ຫົກ ເຈັດ ແປດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຊັ້ນແຫຼະ ຝັນເຫັນຕ້ອງມາເນາະ ລູກກໍໄດ້ ແປດ 10 ປາຍມື້ແລ້ວແມ່ຝັນເຫັນລູກຫັ້ນ. 8 ແສນ ເປັນຈັ່ງໃດເດ້ 8 ແສນ ເຈັດ 50 60 60 65 66 67 867,000. ອັນນີ້ເງິນຍັງເຫຼືອຢູ່ເດີແມ່ເດີ. ໂດຍ 867,000 ກີບ ພີ່ນ້ອງເອີຍເນາະ. ອັນນີ້ກະເປັນທາງແມ່ແກ້ວ ພໍ່ສຸກສະຫວັນເດີ. ກະບໍ່ວິດເພິ່ນຄືເກົ່າເນາະລູກເນາະ. ແມ່ກະເຮັດໄດ້ຈັ່ງຊີ້ແຫຼະ ເພິ່ນ ມີເຂົ້າສານ 50 ກິໂລ ໜັກແໜ້ນນຳອັນນີ້ໄດ້. ນີ້ກໍແພງແທ້ໆເດີບໍ່ນີ້. ສາຍໄຟ ໂດຍ ແລ້ວກໍເຊືອກເນາະ. ໂດຍ ມາໃຫ້ ແລ້ວກໍມີຫຼອດໄຟສອງດອດ. ໂດຍລູກ ຊື້ມາໃຫ້ເປັນທີ່ຮຽບຮ້ອຍ ແລ້ວກໍໄດ້ໃສ່ເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ແມ່ກໍເຮືອງແລ້ວ ມາແລງ ນັບແຕ່ມາແລງ. ຮຸ່ງເຮືອງແລ້ວບັດນີ້ເນາະ. ເຮືອງແລ້ວ ບໍ່ໄດ້ມືດແລ້ວບັດນີ້. ເອົາແມ່ເດີ. ໂດຍລູກ 867,000 ກີບ. ໂດຍ ໃຫ້ທາງແມ່ອຸດສາໄວ້ ກະເປັນເງິນຂອງແມ່ແກ້ວ ພໍ່ສຸກສະຫວັນຄືເກົ່າ. ໂດຍ ເນາະ ເພິ່ນຄືເກົ່າເນາະ. ອັນນີ້ກະໃຫ້ຊ່າງເພິ່ນເນາະ. ໂດຍ ອັນນີ້ກະໃຫ້ເພິ່ນເຮັດມື້ອື່ນ ເພິ່ນມາເບິ່ງໃຫ້ແລ້ວ ໃຫ້ເພິ່ນເຮັດໃຫ້ ໃຫ້ເພິ່ນເອົາລົງ ແບບວ່າເອົາຂຶ້ນອີກ ເອົາຂຶ້ນແລ້ວເອົາລົງໃໝ່ຫັ້ນນະ ແບບວ່າໃຫ້ມັນມາດຕະຖານຫັ້ນນະ. ອັນນັ້ນເພິ່ນບໍ່ ຍັງບໍ່ດີຄັກອັນນັ້ນນະ. ໂດຍ ເພາະວ່າເອົາເຫຼັກເດ້ ເດັກອີງໄວ້ນັ້ນນະ. ເອົາລວດເດ້ນີ້ ລວດລະຂົວນີ້ນະ. ໄຟ ໄຟກໍເອົາໄປຖິ້ມເດີ ເບິ່ງເດີ. ໂດຍ ຢ້ານມັນ ໂດຍ ບາດຕີນເດ້. ຖິ້ມຖັງຂະຫຍະພຸ້ນແຫຼະ. ເພິ່ນຄືເກົ່າເນາະລູກເນາະ. ໂດຍ ເອົາ ຂອບຄຸນທາງແມ່ແກ້ວເພິ່ນແດ່ເນາະ. ໂອ້ຍ ປີໃດເດືອນໃດກໍໄດ້ ຍັງວ່າແມ່ເພິ່ນເນາະ. ສາທຸເດີແມ່ເດີ. ພໍ່ແກ້ວ ພໍ່ສຸກສະຫວັນ ຈັ່ງໃດກໍ ແມ່ແກ້ວ ພໍ່ສຸກສະຫວັນເນາະ. ໂດຍ ເວົ້າແຈ້ງຢູ່ແມ່ ແມ່ແກ້ວ ພໍ່ສຸກສະຫວັນເດີ. ໂດຍ ຂໍໂທດຂໍອະໄພເດີແມ່ເດີ ທີ່ວ່າຊື່ສຽງເພິ່ນແຫຼະ. ຈັ່ງໃດກໍໄດ້ ຂໍຂອບບຸນຂອບຄຸນນະແມ່ເດີ. ມື້ໃດເດືອນໃດແມ່ເອີຍ ແຕ່ປີໃດກໍກັບມາເບິ່ງຍ້ອນຫຼັງອີກ ມາເບິ່ງແມ່ ມາເບິ່ງລູກອີກ. ຈັ່ງໃດກໍໄດ້ ກໍຂໍໃຫ້ແມ່ນີ້ສຸຂະພາບແຂງແຮງເດີແມ່ເດີ. ແມ່ຫຼືພໍ່ຈັ່ງໃດກໍຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈເດີແມ່ເດີ. ແມ່ຫຼືພໍ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ. ຈັ່ງໃດກໍໃຫ້ຢູ່ດີມີແຮງຕະຫຼອດໄປ. ຈັ່ງໃດກໍເບິ່ງລູກເບິ່ງເຕົ້າຕະຫຼອດໄປຈົນຮອດມື້ນີ້ແມ່ເອີຍ. ຈັ່ງໃດກໍໄດ້ ທຸກສິ່ງທຸກຢ່າງ ໂດຍ ນັບແຕ່ລົດນັບແຕ່ດິນ ບໍ່ຢາກເວົ້າ ຫຼາຍສິ່ງຫຼາຍຢ່າງ. ລູກນີ້ກະນັບຖືກະເວົ້າບໍ່ໄດ້ດອກ ມັນຫຼາຍຢ່າງໂພດຫັ້ນນະ. ໂດຍ ກະຂໍຂອບບຸນຂອບຄຸນເພິ່ນ ໃຫ້ເພິ່ນສຸຂະພາບແຂງແຮງເບິດທັງສອງຄົນແຫຼະ. ຈັ່ງໃດກໍໄດ້ ໂດຍ ສາທຸ ເປັນຜູ້ໂຮມໂພໂຮມໄຊຕະຫຼອດໄປເດີແມ່ເອີຍ. ພໍ່ເອີຍ ຈັ່ງໃດກໍໄດ້ ໂດຍ ຄວາມສຸກກາຍສະບາຍໃຈຕະຫຼອດໄປ. ຄິດສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນເດີ ໃຫ້ຢູ່ດີມີແຮງໄປຕະຫຼອດໄປ ເປັນໂຮມໂພໂຮມໄຊຕະຫຼອດໄປກັບລູກກັບເຕົ້າໄປເລື້ອຍໆເດີແມ່ເດີ. ໂດຍ ສາທຸແມ່ເອີຍ. ເພິ່ນເບິ່ງເພິ່ນແຍງ ໂອ້ຍ ລູກເອີຍ ແມ່ກໍໄດ້ ກໍລູກ ເອົາ ດີໃຈນຳເດີແມ່ເດີ ຊິໄດ້ຮຸ່ງເຮືອງແລ້ວບາດນີ້ ທັງສາມທັງສີ່ ໃຫ້ຢູ່ດີມີແຮງລູກເດີ ເດີນທາງປອດໄພ ໄດ້ຮຸ່ງເຮືອງ ໂດຍ ສາທຸ ເບິ່ງມາແຍງແມ່ຊີ້ແຫຼະ. ຈັ່ງໃດກໍໄດ້ ມາແຕ່ເພິ່ນ ແຕ່ວ່າຄັນລູກບໍ່ມາຫາກໍຄືເກົ່າລູກເອີຍ. ຈັ່ງໃດກໍໄດ້ ໃຫ້ຢູ່ດີມີແຮງ ສຸກກາຍສະບາຍໃຈຄືເກົ່າ ຄືກັນ. ໂດຍ ເອົາ ເກັບໄວ້ບາດນີ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີລູກເອີຍ. ມີທັງສາຍຟຸງສາຍໄຟ ພີ່ນ້ອງເອີຍ ລູກເອີຍ ເບົາສາລີ ແລະ ເບົາແສນ ຈັ່ງໃດກໍໄດ້ ເບົາຈິດ ສາທຸລູກເອີຍ ຈັ່ງຊີ້ແຫຼະ. ໂດຍ ແມ່ກໍໄດ້ຍ້ອນສອນທ່ານຕະຫຼອດໄປ ນັບແຕ່ເຮືອນລູກເອີຍ ແຕ່ວາງຫັ້ນບໍ່ຢາກເວົ້າ ຫຼາຍສິ່ງຫຼາຍຢ່າງ ແມ່ກໍບໍ່ຫຼົງບໍ່ລືມລູກເອີຍ ຈັ່ງຊີ້ແຫຼະ. ແຕ່ແມ່ບໍ່ມີຫຍັງ ຈັ່ງຊີ້ແຫຼະໃນຊີວິດ ຊີວິດຂອງແມ່ກໍແບບນີ້ແຫຼະ. ເຂົ້າກໍ 2 ໂລ ດຽວນີ້ ຢູ່ໃນກະຖັງນັ້ນ ມື້ອື່ນອີກໃຫ້ໄດ້ 2 ໂລວ່າຊັ້ນ ຄິດມື້ນີ້ນັ້ນ ໄປແຍ່ໄຂ່ມົດແດງເດ້ ມື້ອື່ນ ຄິດໃນໃຈນັ້ນນະ. ແປ້ງກໍຊື້ໄດ້ເດ້ຫາເດ້. ພໍແລ້ວກໍ ອັນເຂົ້ານີ້ກໍຖືວ່າຫຼຸດໄປອີກບາດນີ້ເນາະ. ໂດຍ ຄືລະ 3 ໂລ 4 ໂລ ຂາຍຖ່ານນີ້ໄດ້ 5 ໂລຫາເດ້. ຂາຍຖ່ານຢູ່ນີ້ບໍ່? ໄດ້ 5 ໂລ ຂາຍຖ່ານນີ້ນັ້ນ. ຂອດໄດ້ບໍ່? ຂອດລຽບຮ້ອຍແລ້ວລູກເອີຍ. ໄປຊະພີ່ນ້ອງເອີຍ ລໍເບິ່ງເຮືອນເບິ່ງຊານເພິ່ນກ່ອນ ເຂົ້າມາເບິ່ງຂ້າງໃນກ່ອນ. ເບິ່ງລູກເອີຍ ເກັບໄວ້ເດີເງິນນະ ເກັບໄວ້ດີໆເດີ. ໂອ້ຍ ໄປມາເບິ່ງ ມີແຮງເດ້ລູກເອີຍ ມີແຮງອັນນີ້ແຫຼະນີ້ ມີແຮງໄດ້ເຮັດອັນນີ້ແຫຼະ ໃສ່ໄຟໃສ່ຟືນ ຄົວກ່ອນ. ກັກໆ ໂອ້ຍ ບໍ່ຢາກເວົ້ານະ ເພິ່ນກໍຍັງບໍ່ປະບໍ່ຖິ້ມແນວນີ້ແຫຼະ ເຫັນແລ້ວບໍ່? ອໍ ແປແຕກວ່າງເນາະ ໃຫ້ແມ່ໄຟໃຕ້ເພີຢູ່ຫວາ? ໄຟເນາະ ເບິ່ງ ເບິ່ງລູກເບິ່ງ ແມ່ເປີດກ່ອນ. ແມ່ກໍນອນອັນນີ້ ບາງເທື່ອກໍຄັນຈູດຖ່ານ. ອັນນີ້ກໍເຄີຍປ່ຽນເທື່ອໜຶ່ງບໍ່ນີ້ແມ່? ຫັ້ນເດ້. ແຈ້ງເນາະຕົວນີ້ເນາະ. ແຈ້ງ. ເຄີຍປ່ຽນເຮືອນບໍ່ນີ້? ບໍ່ ບໍ່ເຄີຍ ແຕ່ລູກມາແຕ່ບິດພຸ້ນແຫຼະ. ອໍ ແຕ່ຊື້ມາມື້ຂຶ້ນເຮືອນພຸ້ນແຫຼະ. ອັນຫ້ອງນ້ຳມັນ ຖ້າວ່າຕົວນີ້ນະ ຖ້າວ່າມັນຂາດນີ້ຕ້ອງໄດ້ປ່ຽນເບິດຊຸດເລີຍ ປ່ຽນເບິດດອກພຸ້ນແຫຼະ. ໂອ້ ຕົວນີ້ຫັ້ນໄດ໋. ໂອ້ ຫັ້ນເດ້. ມັນເປັນແບບມີ ມັນຕ້ອງໄດ້ປ່ຽນເບິດກະດານໃສ່ມັນເລີຍນະ. ເຫັນແລ້ວບໍ່? ມັນບໍ່ຕ່າງກັນເນາະລູກເນາະ. ຕາຍແລ້ວ ແມ່ກໍປ່ຽນເບິດຊຸດແລ້ວນະ. ເບິ່ງຕູ້ ບໍ່ໄດ້ມີຫຍັງແລ້ວລູກ. ຕູ້ເຢັນກັນເນາະ. ມີຫຍັງ ແມ່ກໍບໍ່ໄດ້ຄ່ອຍເຊັດປານໃດດອກ. ຫັ້ນເດ້ ບໍ່ໄດ້ມີຫຍັງແລ້ວລູກເອີຍ. ຊື້ວ່າຕູ້ເຢັນດີໆເນາະ. ມີແຕ່ນ້ຳ ມີແຕ່ນ້ຳ. ເປີດເບີຫຍັງນີ້? ເຮັດໄດ້ຊະ. ເປີດຈົນຈຳເລີຍ. ໂອ້ຍ ເປີດຕູ້ເຢັນແຊ່ນ້ຳຊິ. ແມ່ບໍ່ຮູ້ເດ້ ບໍ່ໄດ້ຈັກເດ້. ເປີດແຮງໂພດແມ່. ສ່ຽວເປີດໃຫ້ແຕ່ເຫິງພຸ້ນນີ້ຫາ. ໂອ້ ນ້ຳແຂງມັນຈົນ ແມ່ນ ສ່ຽວດວງເປີດໃຫ້ແຕ່ເຫິງ. ແຕ່ 5-6 ເດືອນຂຶ້ນຫຼັງພຸ້ນລູກ ເຮັດໃຫ້ແດ່ ແມ່ບໍ່ເປັນເດ້ ເອົາລົງໃຫ້ແດ່ ເປັນໃດຫັ້ນນະ. ເອົາແຕ່ເບີ 3 ກໍພໍນີ້. ເປີດ ແມ່ບໍ່ໄດ້ຮູ້ໄປຫຍັງເດ້. ອັນນັ້ນຍັງວ່າຄືວ່າແຮງແທ້ ວ່າຕູ້ເຢັນນີ້ເຢັນແທ້ໆ ໄວອີ່ຫຼີຫັ້ນນະ. ຫາກຕູ້ເຢັນຕົວນີ້ຂໍ້ດີມັນກໍຄືມັນລະລາຍນ້ຳແຂງໃນໂຕເດ້ ມັນບໍ່ເກາະເດ້. ເປັນລະເຫີຍນ້ຳ. ມັນມີລະບົບ ຖືວ່າດີຕົວນີ້. ປິດຫ້ອງນ້ຳກ່ອນບັດນີ້. ຮະ? ອັນເດ້ ໄຟຫ້ອງນ້ຳເດ້ຫັ້ນ. ຫ້ອງນ້ຳກໍເຮັດໃຫ້ຄັກກີຫຼໍເນາະ. ຢູ່ນີ້ ຂ້ອຍຊິນີ້ກໍຂ້ອຍໄດ້ມາຕິດໃຫ້. ເຈົ້າ ຂ້ອຍໄດ້ເຈາະໃຫ້ນີ້ນະ. ຕິດຕັ້ງໃຫ້ລາວເອງເບິດເລີຍ. ອັນນີ້ກໍຂ້ອຍເຈາະນີ້. ເຈາະຫຍັງ? ແມ່ຄືບໍ່ຫາແນວມາປິດໄວ້ເດ້ນີ້? ເຈາະຫຍັງ? ຕະກີ້ວ່າຊິເອົາໄວ້ ເອົາສາຍນ້ຳເຂົ້າມານີ້ເດ້. ວ່າຊິເຈາະກວ້າງໆ ເອົາສາຍນ້ຳມາໃຫ້ ມາເວລາເປີດນ້ຳໃສ່ຊີ້ນະ. ທາງນີ້ບໍ່? ຕົວນີ້ເຈາະຜິດບໍ່ຕົວນີ້? ມັນສູງ ເຈາະບໍ່ເຂົ້າ. ເຈາະບໍ່ເຂົ້າກໍເລີຍຍັບລົງມາອີກບາດນີ້. ເສົາແລ້ວເນາະ. ເຂົາເຈົ້າກໍເຮັດມາ ອອກແບບມາແບບໃສ່ຫຼ່ຽມຢູ່ດອກເນາະ. ອັນນີ້ກໍບ່າວແສນຊື້ມາໃຫ້ເພິ່ນນີ້ກະບ່າວແສນຊື້ມາໃຫ້ ແຕ່ວ່າຜູ້ໃຫຍ່ເພິ່ນນັ້ນແຫຼະສັ່ງບອກ. ສ້າງນີ້ແຫຼະ ນີ້ກໍແມ່ນແລ້ວ ຕິດຕັ້ງໃຫ້ເພິ່ນເບິດອັນນີ້ນະ. ຕະກີ້ນະ ເປັນຖົງເປັນຖັງນຳມື້ນີ້. ໂອ້ຍເນາະ ນ້ອງເອີຍ ເພື່ອຊິໄດ້ເຮືອນເຮົາກໍໄດ້. ບໍ່ ປິດບໍ່ໄດ້ລູກ ປິດໄດ້ຢູ່ບໍ່ທາງນີ້? ປິດໄດ້ນີ້ ແມ່ວ່າປິດບໍ່ໄດ້. ຍັງສະອາດສະອ້ານເນາະ. ໄດ້ນີ້ ຕູ້ ມາເຊັກເບິ່ງນີ້ລອຍເນາະ. ກວດເຮືອນແລ້ວເພິ່ນເນາະ. ໂອ້ ຕູ້ນີ້ກໍ ແຕ່ວ່າເຕັມແລ້ວ ຈະໄປຢາກໄປຢາແລ້ວ ແບບນັ້ນແຫຼະ. ມັນບໍ່ຍາກປານໃດ. ມັນຂໍ້ດີມັນກໍຄືແບບວ່າເຮືອນລາວນະ ມັນຢູ່ໃນແຫຼະ ມັນບໍ່ມີຂີ້ຝຸ່ນໄດ໋ເນາະ. ສະບາຍ ສະອາດເນາະ. ທຸກຢ່າງກໍຍັງດີເບິດພີ່ນ້ອງເອີຍ ໄມ້ຕອກຄອກໜາກໍໄດ້ ມັນຍັງໂອເຄເບິດເລີຍ. ໄປ ອອກນອກບາດນີ້. ລູກເອີຍ ແລະຊິໄປເຮືອນມະລິໄປຢູ່ບໍ່ມື້ນີ້ຫັ້ນ? ບໍ່ໄດ້ໄປເນາະ ຢ້ານວ່າໄປຢ້ຽມຢາມຫັ້ນນະ. ກໍມີແຕ່ລຸງຊົມແລ້ວວ່າກັບມະລິແຫຼະຢູ່ນະຫັ້ນນະ. ນັ້ນແຫຼະ. ໄປພີ່ນ້ອງເອີຍ ລ່ຳລາໄປກ່ອນພີ່ນ້ອງເນາະ ເວລາມັນກໍຍືດຍາວແຫຼະ. ຂອບໃຈຫຼາຍໆແມ່ເອີຍເນາະ. ມາ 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 ຜູ້ໃດເດີ ບັດນີ້ເດີ ຈັກມື້ໃດແລ້ວຊິໄດ້ມາຢ້ຽມມາຢາມບັດນີ້ເດີ. ມື້ໜ້າມື້ໃດຈັ່ງຊິເຂົ້າມາໃໝ່. ແຕ່ວ່າກໍຍັງເປີດໄດ້ຢູ່ແລ້ວວ່າ ນ້ຳຍັງມີຢູ່ບໍ່? ໄດ້ຢູ່ລູກ. ຄ່ອຍຂຶ້ນ ເພາະວ່າແມ່ເອົາຂຶ້ນກ່ອນ ແລ້ວກໍຈຸ່ມລົງອີກ ເພາະວ່າເຂົາມັນບົກລົງໄປອີກແລ້ວ ເຂົາວ່າແນວນີ້. ຄັນແບບນັ້ນເຂົາແນວນີ້ ເຫິງແລ້ວຈຶ່ງຂຶ້ນນະ ເຫິງຢູ່. ໂດຍ ໄປສະ ລ່ຳລາໄປກ່ອນພໍ່ແມ່ພີ່ນ້ອງເນາະ. ໂດຍ ລ່ຳລາໄປພ້ອມກັນເລີຍພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພ. ຂອບບຸນຂອບຄຸນທາງແມ່ແກ້ວ ໂພສຸກສະຫວັນຫຼາຍໆເດີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາເນາະ. ຢູ່ດີມີແຮງເດີແມ່ເດີເນາະ. ສະບາຍໃຈເດີແມ່. ໂດຍ ໂດຍ ເອົາ ສະບາຍດີ. ໂດຍ ສາທຸ ສະບາຍດີເດີ. ໂດຍ ໂດຍ ໄປແລ້ວ ບາຍບາຍ.